FC ເຫັນແນວນີ້ກໍກະຕິບເຂົ້າກຳລັງຊັກເນາະ ພໍ່ແມ່ພີ່ນ້ອງເນາະ ກໍເລີຍໃສ່ຖົງຢາງແທນເນາະ ພໍ່ແມ່ພີ່ນ້ອງເນາະ. ຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງເນາະ. ມາ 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 ມາກິນ ໂອ້ ມາກິນເຂົ້ານຳກັນເດີ. ນີ້ກໍຈະເປັນຫຼານນ້ອຍທັງສອງຄົນເນາະ ທີ່ໄປເກັບຫອຍກັບນ້ອງເດັ່ນເນາະ. ມາ ມາ ມາກິນເຂົ້ານຳກັນ ມາ. ໂທເນາະ ພໍ່ແມ່ພີ່ນ້ອງ ສະບາຍດີກ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວ່າຈະເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເດັ່ນ Channel ຄືເກົ່າຄືເດີມເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ພໍ້ກັນຕອນຄ່ຳເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຊິມາກິນເຂົ້າເນາະ ພ້ອມໜ້າພ້ອມຕາກັບເອື້ອຍເດີມນະ ແລ້ວກະເອື້ອຍແດກເນາະ ພໍ່ແມ່ພີ່ນ້ອງເນາະ. ກໍດຽວນ້ອງເດັ່ນຊິຫັນກ້ອງໄປທາງເອື້ອຍເດີມເນາະ ພໍ່ແມ່ພີ່ນ້ອງ. ໂທ ພີ່ນ້ອງເນາະ ກໍ ນ້ອງເດັ່ນມາກິນເຂົ້ານຳກັນ. ສະບາຍດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ໝູ່ສູ່ຄົນ ສະບາຍດີ. ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ຫຼືຢູ່ໃນບ້ານ ສະບາຍດີເບິດສູ່ໝູ່ສູ່ຄົນເດີ. ສະບາຍດີ ຍິນດີຕ້ອນຮັບຊ່ອງບ່າວເດັ່ນ Channel ມາກິນເຂົ້ານຳກັນເດີ FC. ໂທ ພີ່ນ້ອງເນາະ ມາເດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນເນາະ. ອັນນີ້ກໍເປັນຫອຍເນາະ ພໍ່ແມ່ພີ່ນ້ອງ ແລ້ວກະຕົ້ມໝີ່ໃສ່ຜັກກູດເນາະ ພໍ່ແມ່ພີ່ນ້ອງເນາະ. ຫອຍນ້ອງເດັ່ນ ໂທ ອັນນີ້ກໍເປັນເອື້ອຍຄືກັນ. ສະບາຍດີ ມາເດີກິນເຂົ້າ. ໂທ ພີ່ນ້ອງເນາະ ມາເດີ ມາເດີ ພໍ່ແມ່ພີ່ນ້ອງເນາະ ມາກິນເຂົ້ານຳກັນເນາະ ກັບນ້ອງເດັ່ນ ແລ້ວກະເອື້ອຍເດີມເນາະ ພໍ່ແມ່ພີ່ນ້ອງເນາະ. ໂທ ພີ່ນ້ອງເນາະ ດຽວນ້ອງເດັ່ນກະຊິເລີ່ມກິນເນາະ ພໍ່ແມ່ພີ່ນ້ອງ. ໂທ ນ້ອງເດັ່ນຊິຕັ້ງກ້ອງເນາະ ພໍ່ແມ່ພີ່ນ້ອງເນາະ. ພີ່ນ້ອງເນາະ ມາເດີ FC ມາກິນເຂົ້ານຳກັນເນາະ ພໍ່ແມ່ພີ່ນ້ອງເນາະ. ມາເດີ FC ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ ກິນເຂົ້ານຳກັນ. ຖ້າ FC ເຫັນແນວນີ້ກໍກະຕິບເຂົ້າກຳລັງຊັກເນາະ ພໍ່ແມ່ພີ່ນ້ອງເນາະ ກໍເລີຍໃສ່ຖົງຢາງແທນເນາະ ພໍ່ແມ່ພີ່ນ້ອງເນາະ. ຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງເນາະ. ມາ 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 ມາກິນເຂົ້ານຳກັນເດີ ພໍ່ແມ່ພີ່ນ້ອງເນາະ. ແຊບໆ ເນາະ. ເນາະ ພໍ່ແມ່ພີ່ນ້ອງເນາະ ນີ້ເນາະ. ໂທ ພີ່ນ້ອງເນາະ ນ້ອງເດັ່ນກໍກິນເຂົ້າແລ້ວເນາະ ພໍ່ແມ່ພີ່ນ້ອງເນາະ ກໍມາຈັບກ້ອງເນາະ. ໂທ ມາກິນເຂົ້ານຳກັນເດີ. ນີ້ກໍຈະເປັນຫຼານນ້ອຍທັງສອງຄົນເນາະ ທີ່ໄປເກັບຫອຍກັບນ້ອງເດັ່ນເນາະ. ມາ ມາ ມາກິນເຂົ້ານຳກັນ ມາ. ໂທ ເນາະ ພໍ່ແມ່ພີ່ນ້ອງ ສະບາຍດີກ້ອງກ່ອນແດ່. ສະບາຍດີ ໂດຍ ສະບາຍດີເນາະ ພໍ່ແມ່ພີ່ນ້ອງ. ປ້າໂທເນາະ ພໍ່ແມ່ພີ່ນ້ອງເນາະ. ຄອບຄົວອົບອຸ່ນເນາະ ພໍ່ແມ່ພີ່ນ້ອງເນາະ. ປ້າໂທ ນ້ອງເດັ່ນຊິຂໍຕັດເປັນຊອດເປັນຊອດເນາະ ພໍ່ແມ່ພີ່ນ້ອງເນາະ. ພີ່ນ້ອງເນາະ ອັນນີ້ ປ້າໂທ ປາເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຈະເປັນຂອງເອື້ອຍເນາະ ມາໃຫ້ເນາະ ພໍ່ແມ່ພີ່ນ້ອງເນາະ. ປາເນາະ ພໍ່ແມ່ພີ່ນ້ອງເນາະ. ກິນ ກິນ ເດັກນ້ອຍກໍມາຈອບມາເບິ່ງເນາະ ພໍ່ແມ່ພີ່ນ້ອງເນາະ ມາຊົມເນາະ ມາເດີ ກິນເຂົ້ານຳກັນເນາະ. ໂອ້ ຈ້າ. ໂອ້ ນີ້ເນາະ ຊິປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂທ ພີ່ນ້ອງເນາະ ຕອນນີ້ນ້ອງເດັ່ນ ແລ້ວກະເອື້ອຍກິນເຂົ້າກະເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ໂທ ເນາະ ພີ່ນ້ອງເນາະ ເອື້ອຍເບິ່ມກະບໍ່ສະບາຍແດ່ເນາະ ພໍ່ແມ່ພີ່ນ້ອງເນາະ. ບໍ່ຈັກວ່າເພິ່ນໄຂ້ຫຍັງເນາະ ພໍ່ແມ່ພີ່ນ້ອງເນາະ. ກະນ້ອງເດັ່ນເຫັນຢູ່ຄລິບເນາະ ພໍ່ແມ່ພີ່ນ້ອງ ວ່າເອື້ອຍບໍ່ສະບາຍເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ເອື້ອຍເດີມເພິ່ນກະກັບບ້ານເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ ຄລິບນີ້ກະບໍ່ຍາວເນາະ ພໍ່ແມ່ພີ່ນ້ອງເນາະ ກະຊິຈົບໄປພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ ຄລິບນີ້ກະຝາກຂອບອົກຂອບໃຈຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງເດັ່ນແຕ່ຕົ້ນຈົນຈົບເນາະ ພໍ່ແມ່ພີ່ນ້ອງເນາະ. ກໍຝາກຂອບຄຸນ ຂອບຄຸນຫຼາຍໆເດີ ທາງ FC ແລ້ວກໍພໍ່ໃຫຍ່ໃຈບຸນເບິດທຸກທ່ານ ແລ້ວກໍ FC ເນາະ. ກໍຂໍອວຍພອນໃຫ້ພໍ່ແມ່ ແລ້ວກໍ FC ເບິດສູ່ຜູ້ສູ່ຄົນເນາະ. ຂໍໃຫ້ສຸຂະພາບແຂງແຮງ ຄອງແຮງເນາະ ພໍ່ແມ່ພີ່ນ້ອງເນາະ. ຄວາມເຈັບກໍຢ່າຊິໄດ້ ຄວາມໄຂ້ກໍຢ່າຊິມີ ໃຫ້ເຈົ້າລ່ຳເຈົ້າລວຍ ເຮັງໆ ປັງໆ ເນາະ. ບໍ່ວ່າຊິເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດ ຢ່າເຈັບຢ່າຈົນເນາະ ເພິ່ນວ່າເນາະ. ກໍຂໍໃຫ້ໄປທາງໃດກໍມີຄົນຮັກຄົນຫອມເນາະ ພໍ່ແມ່ພີ່ນ້ອງເນາະ. ສາທຸເນາະ ພໍ່ແມ່ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກະບໍ່ຫຍັງຫຼາຍເນາະ ມາຖ່າຍເອື້ອຍເດີມ ແລ້ວກະນ້ອງເດັ່ນ ແລ້ວກະເອື້ອຍແດກເນາະ ພໍ່ແມ່ພີ່ນ້ອງເນາະ ມາກິນເຂົ້ານຳກັນເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກະຫຼານທັງສອງຄົນທີ່ໄປເກັບຫອຍ ແລ້ວກະຜັກໂກດເນາະ ພໍ່ແມ່ພີ່ນ້ອງເນາະ. ທ້າຍສຸດນີ້ນ້ອງເດັ່ນກໍຂໍກ່າວຄຳວ່າ ສະບາຍດີ ສະບາຍດີເດີ. ໂອເຄເນາະ ບາຍບາຍ. ຝາກຕິດຕາມ EP ຕໍ່ໆໄປເດີ ເພື່ອເປັນກຳລັງໃຈໃຫ້ນ້ອງເດັ່ນເນາະ. ສຳລັບຄລິບນີ້ຄົນໃດມັກກໍຢ່າລືມກົດໄລ້ກົດແຊໃຫ້ເດີ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງເນາະ.